ພົບກັນອີກເຊັ່ນເຄີຍໃນລາຍການອາຫານດີສີມືເກັ່ງ, ເຊິ່ງລາຍການຂອງເຮົານັ້ນກໍບໍ່ລືມທີ່ຈະນຳເອົາອາຫານແຊບສູດເດັດໆມານຳສະເໜີໃຫ້ທຸກທ່ານໄດ້ຮູ້ ແລະ ໄດ້ນຳເອົາສະຖານທີ່ ຫຼືວ່າຮ້ານອາຫານມາໃຫ້ທຸກທ່ານໄດ້ຮູ້ຈັກວ່າໝ່ອງໃດຢູ່ໃສ. ບັນດາທ່ານ ໃນມື້ນີ້ທາງລາຍການຂອງເຮົານັ້ນກໍແມ່ນຍັງຢູ່ທີ່ຮ້ານອາຫານຄາເຟອະນາຄົດ ເຊິ່ງເປັນຮ້ານອາຫານຍີ່ປຸ່ນ. ຖືວ່າມື້ນີ້ຍັງຈະມານຳບັນດາທ່ານນັ້ນມາຊີມ ຫຼືວ່າມາຮູ້ຈັກກັບອາຫານຍີ່ປຸ່ນ, ແຕ່ວ່າທຳອິດນີ້ເຮົາກໍມາຮູ້ຈັກກັບຜູ້ທີ່ຈະພາພວກເຮົາມາຮູ້ຈັກວ່າອາຫານນັ້ນໆແມ່ນມີຊື່ວ່າຈັ່ງໃດ ແລະ ມີເຄື່ອງປະກອບອີ່ຫຍັງຈັ່ງໃດແດ່. ມາທຳຄວາມຮູ້ຈັກກັບເພິ່ນໄດ້ເລີຍ. ສະບາຍດີ. ເຈົ້າ ສະບາຍ. ເຈົ້າ ມື້ນີ້ເນາະ ຢາກໃຫ້ມີເນາະ ໄດ້ລອງແນະນຳທ່ານຜູ້ຊົມເບິ່ງວ່າມື້ນີ້ແມ່ນອີ່ຫຍັງ ອາຫານຍີ່ປຸ່ນທີ່ຢູ່ ສຳລັບມື້ນີ້ເນາະ ຈະມານຳສະເໜີກັບອາຫານຍີ່ປຸ່ນທີ່ມີຊື່ວ່າ ເຮຍຊິຈຸກະ. ເຮຍຊິຈຸກະ. ເຮຍຊິຈຸກະ ທ່ານຜູ້ຊົມ. ທ່ານຜູ້ຊົມ ຖ້າວ່າມາແລ້ວ ເພິ່ນກໍມີປຶ້ມເມນູເນາະ ເຈົ້າ ຖືວ່າມີທັງຮູບ ມີທັງໃຫ້ທ່ານຜູ້ຊົມໄດ້ອ່ານ. ອັນນີ້ກໍຖືວ່າຖ້າຟັງແລ້ວຍັງບໍ່ທັນຈື່ຄັກ ກໍຖືວ່າມາເອງ. ສຳລັບເຮຍຊິຈຸກະນີ້ ເບິ່ງໄປແລ້ວນີ້ມີໝີ່ ມີຫຍັງ, ແຕ່ວ່າຖ້າວ່າເປັນລາວນີ້ຈະເອີ້ນວ່າອີ່ຫຍັງຈັ່ງໃດ? ເຂົາຈະເອີ້ນວ່າສະຫຼັດໝີ່ ແຕ່ວ່າ ສະຫຼັດໝີ່ ແມ່ນແລ້ວ ສະຫຼັດໝີ່ ຫຼືວ່ານູໂດສະຫຼັດ ພາສາອັງກິດ ແມ່ນແລ້ວ. ທ່ານຜູ້ຊົມ ສຳລັບສະຫຼັດເນາະ ປົກກະຕິແລ້ວຢູ່ພາຍໃນປະເທດຂອງພວກເຮົາ ຫຼືວ່າເທົ່າທີ່ພວກເຮົາຮູ້ຈັກກັນເນາະ ສະຫຼັດກໍຈະແມ່ນວ່າພວກມີແຕ່ຜັກອີ່ຫຍັງຕ່າງໆ, ແຕ່ວ່າມື້ນີ້ແມ່ນສະຫຼັດໝີ່, ແຕ່ວ່າສະຫຼັດໝີ່ໃນມື້ນີ້ແມ່ນເປັນສະຫຼັດໝີ່ຍີ່ປຸ່ນ. ສຳລັບເຄື່ອງປະກອບນີ້ມີອີ່ຫຍັງແດ່ ໃຫ້ແນະນຳສູ່ທ່ານຜູ້ຊົມ. ສຳລັບເນາະ ເຄື່ອງປະກອບຂອງເຮົານີ້ກໍໜຶ່ງ ເປັນຕົ້ນກໍແມ່ນມີໝີ່ເນາະ ໝີ່ ເອີ້ນວ່າໝີ່ຣາເມັງ ແລ້ວກໍຊິມີສະຫຼັດ ມີໝາກແຕງ ມີໝາກເລັ່ນ ມີໄຂ່ທອດ ແລ້ວກໍມີຂີງ ແລ້ວກໍມີປູອັດເນາະ. ແລ້ວກໍສິ່ງທີ່ຂາດບໍ່ໄດ້ໃນອາຫານຂອງພວກເຮົານັ້ນກໍແມ່ນນ້ຳ ເອີ້ນວ່ານ້ຳຊອດຂອງນັ້ນເອງ. ໝາຍຄວາມວ່ານ້ຳຊອດສະຫຼັດເນາະ. ເຈົ້າ ອັນນີ້ບອກທ່ານຜູ້ຊົມໃຫ້ໄດ້ຮູ້ຢູ່ບໍ່ວ່າມີສ່ວນປະສົມຈັ່ງໃດແດ່? ອັນນີ້ເປັນສູດລັບຂອງທາງຮ້ານເນາະ. ສູດລັບ ເຈົ້າ ແລ້ວ ອັນນີ້ຖືວ່າທ່ານຜູ້ຊົມຢາກຊີມກໍຖືວ່າຕ້ອງມາໃຫ້ໄດ້ເນາະ ເພາະວ່າສູດພິເສດ ພິເສດ ສູດພິເສດອີ່ຫຼີ. ແລ້ວກໍນອກຈາກນັ້ນກໍຍັງມີ ຍັງມີມາຍົງເນດເນາະ ນ້ຳ ອັນນີ້ເຂົາເອີ້ນວ່າມາຍົງເນດ ແລະ ອັນນີ້ເອີ້ນວ່າມັສຕາດ ມັສຕາດ ມັສຕາດເຢໂລເນາະ. ບັນດາທ່ານ ຕໍ່ໄປນີ້ແມ່ນການປະສົມເຄື່ອງປະກອບທຸກໆຢ່າງໃຫ້ເຂົ້າກັນ ເພື່ອທີ່ຈະໃຫ້ໄດ້ເປັນສະຫຼັດໝີ່ເນາະ. ສຳລັບຂັ້ນຕອນທຳອິດເນາະ ແມ່ນເຮົາຈະໃສ່ສະຫຼັດກ່ອນ ເບິ່ງຄ້າຍໆຄືກັບ ຄັນເປັນທຽບກັບພາສາອາຫານລາວຂອງເຮົາກໍຄື ຢາກຄືເຂົ້າປຸ້ນ. ເບິ່ງລັກສະນະລວມແລ້ວກະຢາກຄືເຂົ້າປຸ້ນ ແຕ່ວ່າບໍ່ແມ່ນເຂົ້າປຸ້ນ. ວິທີຫົວແຈ່ວເນາະ ຄົນໆໆແຈ່ວຊະກ່ອນ ເພື່ອວ່າໃຫ້ເຄື່ອງປຸງຂອງແຈ່ວນີ້ປະສົມກັນໄດ້ດີຂະໜາດນັ້ນພວກ. ອັນນີ້ກໍເອົາໃສ່ບໍ່? ອັນນີ້ບໍ່ເອົາໃສ່. ຖ້າແມ່ນເຮົາຈະໄດ້ມາຈິ້ມບໍ່? ຈິ້ມ ຈະໄດ້ຈິ້ມຄືກັນ. ແມ່ນເຮົາຈະມາສົມແບບນີ້ ມາແບບນີ້. ເຈົ້າ ແລ້ວກະຮັບປະທານອີກເທື່ອໜຶ່ງກັບມາຍົງເນດ. ເອົາລອງເບິ່ງອີກກ່ອນເນາະ. ບັນດາທ່ານ ຖ້າຫາກວ່າທ່ານຢາກຈະຊີມອາຫານຍີ່ປຸ່ນລົດຊາດແຊບໆແບບນີ້ ກໍຖືວ່າມາໄດ້ທີ່ຮ້ານອາຫານຄາເຟອະນາຄົດ ກໍຖືວ່າຕັ້ງຢູ່ບໍ່ໄກໆ. ອັນນີ້ຢາກໃຫ້ທາງມີເນາະ ໄດ້ເວົ້າສູ່ທ່ານຜູ້ຊົມຕົວນີ້ວ່າມາທາງໃດ? ເຈົ້າ ສຳລັບຮ້ານຂອງເຮົາຕັ້ງບໍ່ໄກໆຈາກຕົວເມືອງເນາະ ຂີ່ມາຕາມເສັ້ນໃຫຍ່ນີ້ກໍອາດຈະເຫັນຮ້ານຂອງເຮົາເນາະ ປ້າຍຂຽນໄວ້ວ່າຄາເຟອະນາຄົດ. ເຈົ້າ ແລ້ວກະເພາະວ່າທາງຮ້ານຂອງເຮົາດຽວນີ້ເນາະ ມີກຳລັງຂາດພະນັກງານແມ່ຄົວ. ຖ້າຫາກວ່າໃຜສົນໃຈກະສາມາດຕິດຕໍ່ກັນເຂົ້າມາໄດ້ທີ່ເບີ 99505133. ຖ້າຫາກວ່າໃຜຢາກທີ່ວ່າລອງມີປະສົບການເຮັດວຽກກັບພວກເຮົາ ຮັບຮອງວ່າບັນດາທ່ານທີ່ວ່າສາມາດມາສະໝັກວຽກນີ້ມີຄວາມມ່ວນຊື່ນຢ່າງແນ່ນອນ. ແບບເນາະ ຖືວ່າບັນຍາກາດພາຍໃນຮ້ານນີ້ກໍເປັນບັນຍາກາດທີ່ດີ. ອາຫານກະແຊບ ແລະ ນອກຈາກອາຫານຍີ່ປຸ່ນແລ້ວ ກະຖືວ່າຍັງມີອາຫານອີກຫຼາກຫຼາຍມາໃຫ້ທຸກທ່ານໄດ້ເລືອກຊີມເນາະ. ອັນນີ້ກະຖືວ່າເຊີນມາໄດ້ທີ່ຮ້ານອາຫານຄາເຟອະນາຄົດ ແລະ ໃນມື້ນີ້ລາຍການອາຫານດີສີມືເກັ່ງຂອງພວກເຮົາກໍແມ່ນໄດ້ໝົດເວລາລົງອີກແລ້ວ. ຂໍຂອບໃຈນຳທຸກທ່ານທີ່ໄດ້ກຽດຕິດຕາມຮັບຊົມລາຍການ. ຢ່າລືມກັບມາຕິດຕາມຮັບຊົມລາຍການອາຫານດີສີມືເກັ່ງຂອງພວກເຮົາໄດ້ໃໝ່ໃນມື້ໜ້າ. ສຳລັບມື້ນີ້ ພວກເຮົາທັງສອງຂໍຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.